EDL-Gen ຊີ້ແຈງສາເຫດທີ່ຕ້ອງດັບໄຟ. ຊ່ວງນີ້ໄດ້ປະເຊີນກັບອາກາດທີ່ຮ້ອນອົບເອົ້າຢ່າງໜັກ, ໂດຍອຸນຫະພູມສະເລ່ຍບາງເຂດສູງສຸດເຖິງ 39 ອົງສາ ແລະ ທີ່ຮ້າຍແຮງໄປກວ່ານັ້ນ, ຍັງມັກເກີດເຫດການໄຟດັບຖີ່ຂຶ້ນ, ໂດຍສະເພາະໃນນະຄອນຫຼວງວຽງຈັນ, ເຮັດໃຫ້ຫຍຸ້ງຍາກຕໍ່ການໃຊ້ຊີວິດປະຈຳວັນ ແລະ ກະທົບຕໍ່ການດຳເນີນທຸລະກິດ. ແຕ່ສາເຫດທີ່ໄຟດັບຖີ່ຂຶ້ນນັ້ນ, ທາງບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື EDL-Gen ກໍໄດ້ອອກຊີ້ແຈງເພື່ອໃຫ້ທຸກຄົນເຂົ້າໃຈ. ສ່ວນລາຍລະອຽດຈະເປັນແນວໃດ, ເຮົາໄປຕິດຕາມນຳກັນ. EDL-Gen ໄດ້ຊີ້ແຈງໃຫ້ຮູ້ວ່າ ສາເຫດທີ່ຈຳເປັນຕ້ອງມີການມອດໄຟອັນທີໜຶ່ງ ມາຈາກສະພາບອາກາດທີ່ຮ້ອນອົບເອົ້າຢ່າງໜັກໃນປັດຈຸບັນ, ສົ່ງຜົນໃຫ້ປະລິມານການໃຊ້ໄຟຟ້າເພີ່ມສູງຂຶ້ນຢ່າງຕໍ່ເນື່ອງ, ເຮັດໃຫ້ເກີນກວ່າທີ່ລະບົບຈ່າຍໄຟຟ້າໃນບາງພື້ນທີ່ຂອງນະຄອນຫຼວງວຽງຈັນຈະຮອງຮັບໄດ້. ນອກຈາກນີ້, ສາເຫດຫຼັກຂອງບັນຫາໄຟຟ້າດັບທີ່ເກີດຂຶ້ນໃນຊ່ວງນີ້ຍັງມາຈາກ ໜຶ່ງ ໝໍ້ແປງໄຟຟ້າທີ່ມີຄວາມຮ້ອນສູງສະສົມ, ເຮັດໃຫ້ໝໍ້ແປງໄຟຟ້າບາງແຫ່ງເຮັດວຽກໜັກເກີນໄປ ແລະ ເກີດການລະເບີດ. ສອງ ສາຍສົ່ງໄຟຟ້າລັດວົງຈອນ ເກີດຈາກປະລິມານການໃຊ້ໄຟຟ້າເພີ່ມຂຶ້ນ ແລະ ຮັບພາລະຫຼາຍເກີນໄປ, ເກີດຄວາມຮ້ອນສູງ ແລະ ໄໝ້ໃນບາງຈຸດ, ເຮັດໃຫ້ໄຟຟ້າດັບ. ສາມ ສະຖານີໄຟຟ້າຂັດຂ້ອງ ເນື່ອງຈາກການໃຊ້ໄຟຟ້າເກີນຄວາມສາມາດຂອງອຸປະກອນ, ເຮັດໃຫ້ບໍ່ສາມາດຈ່າຍກະແສໄຟຟ້າໄດ້ຢ່າງຕໍ່ເນື່ອງ. ແລະ ນອກຈາກນີ້, ທາງ EDL-Gen ຍັງກ່າວຢືນຢັນວ່າ ຂໍ້ເທັດຈິງທີ່ສຳຄັນ, ສາເຫດຫຼັກຂອງການຂັດຂ້ອງຂອງລະບົບໄຟຟ້າໃນຊ່ວງນີ້ ບໍ່ໄດ້ມາຈາກບັນຫາທີ່ໂຮງໄຟຟ້າພະລັງນ້ຳທັງ 10 ແຫ່ງຂອງ EDL-Gen, ແຕ່ຕໍ່ກັບບັນຫານີ້, ທຸກຝ່າຍກໍບໍ່ນິ່ງນອນໃຈຕໍ່ບັນຫາໂດຍກົງ. ທາງ EDL-Gen ກໍໄດ້ປະສານງານຢ່າງໃກ້ຊິດກັບ EDL ຫຼື ໄຟຟ້າລາວ ເພື່ອເລັ່ງແກ້ໄຂບັນຫາທີ່ເກີດຂຶ້ນໂດຍໄວທີ່ສຸດ ແລະ ຮ່ວມກັນຫາແນວທາງປ້ອງກັນໃນໄລຍະຍາວ. ອະທິບາຍເພີ່ມລະຫວ່າງຄວາມແຕກຕ່າງຂອງ EDL ຫຼື ໄຟຟ້າລາວ ກັບ EDL-Gen, ໂດຍ EDL ຈະເຮັດໜ້າທີ່ສົ່ງ ແລະ ຈຳໜ່າຍກະແສໄຟຟ້າ, ລວມເຖິງບໍລິຫານຈັດການລະບົບໂຄງຂ່າຍ, ໝາຍເຖິງລະບົບສາຍສົ່ງສະຖານີໄຟຟ້າ ແລະ ເຄືອຂ່າຍຈຳໜ່າຍໄປຍັງຜູ້ຊົມໃຊ້ໄຟຟ້າໂດຍກົງ. ສ່ວນ EDL-Gen ແມ່ນແຍກພາກສ່ວນອອກຈາກ EDL, ໂດຍ EDL-Gen ຈະມີໜ້າທີ່ໃນການຜະລິດກະແສໄຟຟ້າຈາກເຂື່ອນໄຟຟ້າພະລັງນ້ຳ. ແລະ ທັງໝົດນີ້ຄືສາເຫດທີ່ໄຟຟ້າດັບໃນຊ່ວງນີ້. ແລ້ວບ້ານທ່ານເດ ໄຟຟ້າດັບດຸຫຼືບໍ່? ສາມາດສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.